ຄືຈະກິນປີ້ງຊີ້ນຈ້ຳກັບແຈ່ວບີນະ. ໄປໄດ້ຊີ້ນມາຈາກຕະຫຼາດ ກໍເລີຍເອົາມາປີ້ງ. ຂ້ອຍຕ້ອງໄດ້ເຮັດຊິສຸກໆແດ່ໜ້ອຍໜຶ່ງເນາະ ເພາະວ່າແຖວເຮືອນຂ້ອຍມີລູກກິນນຳຫັ້ນນະ. ແຕ່ທີ່ຈິງກໍແມ່ນລູກຊາຍເດນີ້ ເພິ່ນຢາກວ່າ ຊວນເຮັດປີ້ງຊີ້ນຈ້ຳແຈ່ວບີໃຫ້ກິນແດ່ວ່າຊັ້ນ. ປີ້ງໃໝ່ໆ ແລ້ວກໍຊອຍກິນຮ້ອນໆຊີ້ນະ ແຊບໆເລີຍຫັ້ນ. ກໍໄດ້ຫຼາຍເຕີບເນາະ ພໍດີເຕັມຈານເລີຍ. ບ້ານເຮົາເພິ່ນກໍເອີ້ນວ່າປີ້ງນ້ຳຕົກເນາະ ມີເປັນສີອ່ອນໆ ຕອນສຸກແດ່ ຕອນແດງໆແດ່. ແຈ່ວນີ້ກໍຂ້ອຍຈະເອົານ້ຳເພຍກັບນ້ຳບີຫັ້ນປົນໃສ່ກັນ ແລ້ວກໍມາຖອກໃສ່ຖ້ວຍເນາະ. ກໍໃສ່ເກືອ ແປ້ງນົວ ນ້ຳປາແດກ ນ້ຳປາ ຄົນໃຫ້ເຂົ້າໆກັນ ແລ້ວກໍຜັກຫອມນີ້ ຕັດແບບຊີ້ລະຈັ່ງງ່າຍດີ. ປີ້ງຊີ້ນກິນແບບຊີ້ນະ ຄິດເຫັນຕອນຢູ່ບ້ານ ຍາມມື້ເຊົ້າເນາະ ບ້ານເຮົານະ ເພິ່ນຈະໄປຊື້ຊີ້ນສົດໆມາ ແລ້ວກໍມາປີ້ງ ແລ້ວກໍໜຶ້ງເຂົ້າກິນ ໂອ້ຍ ຈະແມ່ນແຊບ. ຕ້ອງໄດ້ຕົ້ມເຂົ້າປຸ້ນນຳ ລູກຊາຍເພິ່ນສັ່ງ ສຸດທ້າຍກໍເລີຍເປັນພັນຊີ້ນບາດນີ້. ແຕ່ງເປັນຊຸດແບບນີ້ແລ້ວກະຊິກິນຈັ່ງໃດກໍໄດ້ເນາະ ພໍ່ແມ່ກໍກິນພັນ ແຕ່ວ່າລູກຊາຍຂ້ອຍຫັ້ນກໍພັນຄືກັນແດ່ ເອົາຜັກສະຫຼັດມາໃສ່ ແລ້ວກໍເອົາເຂົ້າປຸ້ນພັນກິນພຸ້ນຕົວະຫັ້ນ. ນີ້ແຫຼະເນາະຂອງແຊບ. ຂ້ອຍກໍໄປໄດ້ເຂົ້າແອັບເປິ້ນນີ້ນະ ກໍເປັນເຂົ້າໄກ່ນ້ອຍເນາະ ຖົງໜຶ່ງນີ້ກໍແມ່ນ 50 ພາວ. ກິນລະແຊບໆເດ້ ກິນແລ້ວບໍ່ຮູ້ຈັກເຊົານະ. ເມັດເພິ່ນກໍຈະເປັນເມັດປ້ອມໆ ໂອ້ຍ ຈະແມ່ນ